ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວສຸກ ເຊໂນ ບິວຕີ ເດີ. ມື້ນີ້ສາວສຸກວ່າຈະເຂົ້າໄປເບິ່ງປະຕູບານໃຫ້ເອື້ອຍໝີພີ່ນ້ອງ, ເພິ່ນສັ່ງປະຕູບານໄວ້. ຫຼັງຈາກທີ່ສາວສຸກລົງຄລິບການມຸງຫຼັງຄາບ້ານເອື້ອຍໝີໄປມື້ວານນີ້ເນາະ ພີ່ນ້ອງ FC ກະເມັ້ນໃຫ້ຄຳແນະນຳເຂົ້າມາຫຼາຍໆ, ສ່ວນຫຼາຍຈະເມັ້ນເປັນສຽງດຽວກັນເລີຍເນາະ ວ່າການມຸງຫຼັງຄາບ້ານເອື້ອຍໝີນີ້ຄືບໍ່ຜ່ານ, ເຫັນແລ້ວໜ້າເປັນຫ່ວງມາກເລີຍ ເພິ່ນວ່າເນາະ. ແມ່ນອີ່ຫຼີເລີຍເນາະພີ່ນ້ອງ. ທີແລກສາວສຸກກໍຄິດວ່າໂຕເອງນີ້ເປັນຄົນຄິດຫຼາຍ, ຄິດຫຼາຍວ່າ ມັນຮົ່ວຫຼາຍເກີນໄປບໍ່ ຫຼືວ່າມັນປົກກະຕິສ່ຳນີ້? ຢ້ານໂຕເອງເປັນຄົນແບບຄິດຫຼາຍວ່າ ໂອ້ ມັນຮົ່ວຫຼາຍ. ແລ້ວພໍລົງຄລິບໄປ ພີ່ນ້ອງ FC ເມັ້ນເຂົ້າມາ ສາວສຸກກໍເລີຍຮູ້ເລີຍວ່າ ໂອ້ ມັນເກີດຄວາມຜິດພາດເນາະພີ່ນ້ອງ. ພີ່ນ້ອງ FC ເພິ່ນໜ້າຈະເຄີຍເຫັນ ແລ້ວກະເພິ່ນກະມີຜູ້ເປັນຊ່າງ ເພິ່ນເບິ່ງອອກວ່າປະມານນີ້ ປະມານນີ້ມັນເກີນໄປ ເພິ່ນວ່າເນາະ. ເພິ່ນກໍວ່າ ຖ້າເປັນຝັ່ງໄທນີ້ຈະໄມ່ຈ່າຍເງິນນະ ຖ້າມຸງແບບນີ້ ຂອງທີ່ເອົາມາທຳນີ້ເປັນຂອງໃໝ່ທັງໝົດ ເພິ່ນວ່າ. ເອົາມາທຳແລ້ວມັນເສຍຫາຍແບບນີ້ນີ້ ຫົວໜ້າງານເພິ່ນຕ້ອງຮັບຜິດຊອບເນາະ. ອັນນີ້ນີ້ບໍ່ຮູ້ວ່າເພິ່ນຊິວ່າແນວໃດພີ່ນ້ອງ, ຊິຮັບຜິດຊອບຈັ່ງໃດ? ອາດຊິຮັບຜິດຊອບແຄ່ມາອຸດລອຍຮົ່ວບໍ? ເອື້ອຍໝີເພິ່ນວ່າຊິຕິດຕໍ່ໄປລົມກັບຫົວໜ້າງານເພິ່ນອີກພີ່ນ້ອງເອີຍ. ໃນເລື່ອງການອຸດເນາະ ຫົວໜ້າງານເພິ່ນເຄີຍເວົ້າກັບເອື້ອຍໝີວ່າ ມີລອຍຮົ່ວແບບນີ້. ຕອນນັ້ນເອື້ອຍໝີເພິ່ນມາເບິ່ງກໍມີລອຍຮົ່ວຫັ້ນແຫຼະພີ່ນ້ອງ, ແຕ່ກໍຍັງບໍ່ທັນໄດ້ມຸງແລ້ວ ກໍມີລອຍຮົ່ວບໍ່ຫຼາຍຮູປານໃດ. ມາເບິ່ງລອບນີ້ເນາະ ມຸງແລ້ວແລ້ວ ແຕ່ຍັງບໍ່ທັນລະອຽດຄັກ, ກໍຍັງບໍ່ທັນ 100% ໃນການມຸງຫຼັງຄາແລ້ວກໍໄດ້. ແລ້ວມັນກໍມີລອຍຫຼາຍກວ່າຕອນນັ້ນເນາະ. ຫົວໜ້າເພິ່ນໄດ້ເວົ້າໃນການທີ່ຈະອຸດຮູຮົ່ວນີ້ ຄືເພິ່ນຈະມີແຜ່ນຂອງເພິ່ນນະພີ່ນ້ອງ ແປະຂ້າງບົນ ແລ້ວກໍຈະມີກາວຊະນິດແບບພິເສດອຸດເນາະ ບໍ່ໃຫ້ຮົ່ວແບບໃນບໍ່ກີ່ປີນະ. ເພິ່ນວ່າມັນຊິທົນທານ ເພິ່ນເວົ້າປະມານນີ້ ເພິ່ນແນະນຳກັບເອື້ອຍໝີ. ມັນມີກາວລຸ້ນດີໆມາຕິດ ເພິ່ນວ່າບໍ່ແມ່ນເປັນແຄ່ຊິລິໂຄນ ເອົາທໍ່ແຕ່ຊິລິໂຄນມາອຸດ 2-3 ປີໄປ ມັນກໍຫຼຸດ ເພາະວ່າມັນຢູ່ເທິງເນາະພີ່ນ້ອງ. ອັນນີ້ແມ່ນເລີຍ ມັນຢູ່ເທິງຫຼັງຄາ ມັນຜ່ານຄວາມຮ້ອນ ຄວາມໜາວ. ຖ້າວ່າຮ້ອນມັນກໍຫຼຸດງ່າຍເນາະພີ່ນ້ອງ. ມັນເປັນຊິລິໂຄນ ຄ້າຍໆແບບເປັນກາວແຂງ ພໍຖືກຄວາມຮ້ອນບໍ່ພໍເທົ່າໃດໄປເນາະ ມັນກະຊິຫຼຸດ ຊິລະລາຍ. ເອົາໄວ້ເປັນຂອງບໍ່ດີແຮງລະລາຍງ່າຍເລີຍເນາະພີ່ນ້ອງ ແຮງຫຼຸດອອກງ່າຍເນາະ. ໂອ້ ສາວສຸກກະກຸ້ມໃຈພີ່ນ້ອງເອີຍ ຢ້ານຫຼັງຄາຮົ່ວ. ຖ້າວ່າຫຼັງຄາຮົ່ວເນາະ ຕໍ່ໄປ ມັນອາດຊິບໍ່ຮົ່ວດອກພາຍໃນແບບໄວໆນີ້ ມັນກະຊິໃຊ້ເວລາແດ່ຈັກໜ້ອຍເນາະ. ຖ້າວ່າອຸດຊິລິໂຄນກະຫຼາຍປີຂຶ້ນ ກະມີບັນຫາ 100%. ອັນນີ້ພີ່ນ້ອງ FC ເພິ່ນຟັນທົງໃຫ້ເລີຍ ເພາະວ່າເພິ່ນກະເຄີຍເຫັນເນາະ. ຄືສາວສຸກກະກຸ້ມໃຈຄືກັນພີ່ນ້ອງ ກຸ້ມໃຈນຳເອື້ອຍໝີ. ແບບຈ້າງກະບໍ່ແມ່ນຖືກເດ້ ກະຈ້າງແພງ ແບບວ່າມາເຫັນແບບມັນມີລອຍຮົ່ວຫຼາຍຫັ້ນນະ ກະກຸ້ມໃຈ ແບບວ່າເປັນຂອງໃໝ່ທັງເບິດທີ່ເອົາມາມຸງເນາະ. ພໍມຸງອອກມາແລ້ວມັນມີລອຍຮົ່ວແບບນີ້ກະ ໂອ້ ຊິວ່າຈັ່ງໃດພີ່ນ້ອງ ເສຍດາຍຂອງຫັ້ນແຫຼະ. ຄືໃນການທີ່ວ່າເອື້ອຍໝີເອົາຄົນມາເຮັດບ້ານໃນຄັ້ງນີ້ ກະບໍ່ແມ່ນວ່າຫາຊ່າງທົ່ວໆໄປ ກະຕິດຕໍ່ເປັນບໍລິສັດຮັບເໝົາພີ່ນ້ອງມາເຮັດ ກະມີສັນຍາຈ້າງກັນຄັກແນ່ເນາະ. ເງິນກະຖອກໄປແລ້ວປະມານ 60% ກະຍັງຄ້າງຢູ່ 40 ປະມານນີ້ພີ່ນ້ອງ. ຖ້າວ່າແລ້ວເບິດຈຶ່ງຖອກ ເພິ່ນວ່າຫັ້ນນະ. ແລະມາເຫັນແບບນີ້ ເອື້ອຍໝີນ້ຳຕາໄຫຼ ບໍ່ຮູ້ແນວຊິວ່າ. ເພາະວ່າຢ້ານມື້ໜ້າມື້ໃນເນາະພີ່ນ້ອງ ຖ້າວ່າມັນຮົ່ວລົງມາ ເຮົາຂຶ້ນຢູ່ແລ້ວ ມັນກະ ກໍຊິມີເຄື່ອງໃຊ້ຂອງສອຍໃນບ້ານໃນເຮືອນເນາະ ເຄື່ອງໃຊ້ໄຟຟ້າຫັ້ນນີ້ ຕູ້ຊອກຕູ້ໂສ້ ເສື້ອຜ້າ ຂອງຢູ່ຂອງກິນ ສາລະພັດແຫຼະເນາະພີ່ນ້ອງ. ມັນຮົ່ວລົງມາ ມັນເສຍຫາຍຫຼາຍ ຈັກໄຟຟ້າຫັ້ນນີ້ເນາະ ກະຢ້ານມັນເກີດອັນຕະລາຍແກ່ຊີວິດ. ອັນນີ້ກະພີ່ນ້ອງ FC ເພິ່ນເປັນຫ່ວງຫຼາຍ ເພິ່ນເບິ່ງຄລິບເພິ່ນກະທັກເຂົ້າມາໃຫ້ຄຳແນະນຳເນາະ ແລ້ວກະພີ່ອັນທີ່ວ່າເພິ່ນເປັນຊ່າງໄຟຟ້າ ເພິ່ນກະແນະນຳເຂົ້າມາ ຄືແມ່ຫວາເພິ່ນເຂົ້າເມືອເບິ່ງມື້ເຊົ້ານີ້ພີ່ນ້ອງ ອອກມາ ຝ້ານະ ເພິ່ນອັນກຳລັງຕີໃນຕົວບ້ານ ແລ້ວແມ່ຫວາເພິ່ນຖາມວ່າ ເອົ້າ ຄືຕີແລ້ວ ສາຍໄຟແລ່ນລະບໍ່? ເພິ່ນວ່າຍັງບໍ່ທັນໄດ້ແລ່ນສາຍໄຟ ແຕ່ຊິຈົ່ງທາງຂຶ້ນໄປແລ່ນ ເພິ່ນວ່າ. ຄືສາວສຸກເມືອຖ່າຍມື້ນັ້ນນະ ຫ້ອງນອນສອງຫ້ອງນະ ຄືຕີຝ້າແລ້ວແລ້ວເນາະພີ່ນ້ອງ. ຖ້າວ່າຫຼັງຄາມັນບໍ່ແລ້ວ 100% ບໍ່ແລ້ວລະອຽດ ຍັງມີບ່ອນທີ່ມັນຊິເຮັດໃຫ້ຮົ່ວຫຼາຍ ກະຄືບໍ່ອັນ ເບິ່ງກ່ອນເນາະພີ່ນ້ອງ ເບິ່ງໃຫ້ມັນ 100% ກ່ອນຈຶ່ງຕີຝ້າຂຶ້ນເນາະ. ເຮົາກະບໍ່ໄດ້ລອງເຂົ້າໄປເອົານ້ຳສີດພີ່ນ້ອງ ນ້ຳສີດກະຈັກຊິສີດຫວັ່ນສີດໄຫວສ່ຳໃດ ສີດເບິ່ງວ່າມັນຊິຮົ່ວລົງມາບໍ່. ພີ່ນ້ອງ FC ເມັ້ນເຂົ້າມາໃຫ້ຄຳແນະນຳຫຼາຍ ເອື້ອຍໝີກະກຳລັງອ່ານເບິ່ງ ບໍ່ຮູ້ວ່າຊິອຸດລະອຽດພຽງໃດ ຫຼືວ່າຊິອອກມາເປັນຈັ່ງໃດເນາະພີ່ນ້ອງ. ເພິ່ນພັດວ່າເພິ່ນມີກາວແບບແປະເທິງຮູ ແລ້ວກະຊິລິໂຄນອຸດ ເພິ່ນເວົ້ານຳເອື້ອຍໝີແຕ່ກີ້ ຖ້າວ່າມັນຮົ່ວເນາະພີ່ນ້ອງ ອຸດແລ້ວກະມັນທົນ ມັນເປັນເນື້ອດຽວກັນ ເພິ່ນວ່າເນາະ. ອັນນີ້ສາວສຸກກໍຍັງບໍ່ເຄີຍເຫັນ ອຸດທາງເທິງພຸ້ນ ເພິ່ນວ່າທາງເທິງຫຼັງຄາ. ອັນນີ້ນີ້ ສາວສຸກກໍຊິໄປພິສູດເບິ່ງອີກເທື່ອໜຶ່ງຢູ່ພີ່ນ້ອງ ເພາະວ່າມັນມີຮອຍຮົ່ວຢູ່ທາງບັນໄດຂຶ້ນເນາະ. ອັນນີ້ນີ້ຊິປີນຂຶ້ນໄປເບິ່ງ ຊິເອົາບັນໄດໄຟຟ້າໄປໄຕ່ຂຶ້ນເບິ່ງຢູ່ວ່າອຸດແບບນັ້ນແທ້ບໍ່. ຊິເບິ່ງໂຕທີ່ມັນໃກ້ໆຫັ້ນແຫຼະ ເພາະວ່າມັນຢູ່ທາງເທິງພຸ້ນເນາະ ເພິ່ນບອກເຮົາ ເຮົາກະແນມບໍ່ຢາກເຫັນ. ເພິ່ນກະຊິອຸດຊິລິໂຄນທາງລຸ່ມ ແລະແປະອັນນັ້ນທາງເທິງບໍ ປະມານນີ້ບໍ ທີ່ວ່າເພິ່ນເຄີຍເວົ້າກັບເອື້ອຍໝີຫັ້ນນະພີ່ນ້ອງ. ແຕ່ຈັ່ງໃດກໍຢ່າພີ່ນ້ອງເນາະ ງານມັນລະອຽດ ຫຼັງຄານີ້ ລ່ອນໂຕນີ້ນີ້ ສາວສຸກກໍເຄີຍໄປເບິ່ງຢູ່ວັດເນາະ ມັນຄ້າຍໆກັນກັບລ່ອນຫຼັງຄາເອື້ອຍໝີ. ລ່ອນທາງວັດນະເປັນລ່ອນອອກໃໝ່ ຊ່າງກໍເປັນຊ່າງທີ່ວ່າຢູ່ໃນບ້ານເຮົາເອງມຸງນະພີ່ນ້ອງ. ກະລອຍຮົ່ວເທົ່າທີ່ສາວສຸກສັງເກດເບິ່ງ ຍ່າງເບິ່ງອ້ອມໆເລີຍເດ້ ບ່ອນທີ່ເພິ່ນມຸງທາງອ້ອມໆວັດນີ້ນະພີ່ນ້ອງ ທາງຈອມຍັງບໍ່ໄດ້ມຸງຫັ້ນນະ ມຸງອ້ອມໆນີ້ ລອຍຮົ່ວສູງສຸດ 2 ຮູ ສາວສຸກເຫັນມື້ນັ້ນເນາະ. ແລ້ວກໍລອຍທີ່ຊິລິໂຄນຢາບໍ່ມີ ຍັງບໍ່ມີ ລອຍຮົ່ວແທ້ໆນີ້ເຫັນ 2 ຮູ ແລ້ວກະມັນກະຄືວ່າເຂົ້າຮ່ອງກັນຢູ່ ບໍ່ເຂົ້າຮ່ອງກະນ້ອຍໆດຽວນະພີ່ນ້ອງ ບໍ່ເຂົ້າຮ່ອງກະສ່ວນໜ້ອຍ ກະຄືລະອຽດກວ່າບ້ານເອື້ອຍໝີຢູ່ເນາະ. ແຕ່ສາວສຸກລືມສັງເກດໂຕດຽວ ລືມສັງເກດວ່າລະຫວ່າງແຜ່ນທີ່ມັນມຸງຕິດກັນແຫຼະ ເພິ່ນຈັບ ພີ່ນ້ອງ FC ເພິ່ນວ່າແປຫາງເກີນໄປ ເພິ່ນວ່າເນາະ ແປທີ່ມຸງໂຄງເຫຼັກນະ ເວລາເຮົາເອົາແຜ່ນຂຶ້ນໄປມຸງ ແລະກະບໍ່ຖືກ ບໍ່ຖືກກັບແປມັນ ຍິງລົງມາໂລດ ບໍ່ຖືກກັບແປ ນັອດລາຄາຈຸລູຢູ່ ແລະເຫັນປາຍນັອດເດລົງມາ ຄືສາວສຸກຖ່າຍໃຫ້ພີ່ນ້ອງ FC ເບິ່ງ ໂຕນັ້ນເລີຍ ເພິ່ນກະບໍ່ໄດ້ຖອນຂຶ້ນ ຖອນຂຶ້ນ ພະຍານມັນເປັນຮູຮົ່ວອີກເນາະ ເພິ່ນກໍເລີຍປະແບບນັ້ນເນາະ. ສາວສຸກເຫັນນະພີ່ນ້ອງ ກໍຕາມທີ່ສາວສຸກຖ່າຍລົງໃນຄລິບຫັ້ນແຫຼະພີ່ນ້ອງ ລອຍຮົ່ວອີ່ຫຍັງກະ ພີ່ນ້ອງ FC ເພິ່ນທັກເຂົ້າມາ ຜູ້ເພິ່ນເປັນຊ່າງ ສາວສຸກກະໄດ້ຄຸຍກັບເພິ່ນ ຖາມກັບເພິ່ນເນາະພີ່ນ້ອງ ເພິ່ນວ່າຄອນ ຫຼືວ່າກັນສາດສັ້ນເກີນໄປ ກັນສາດນະ 60 ເຊັນ ເພິ່ນວ່າ ມັນຕ້ອງ 1 ເມດເພິ່ນວ່າ. ສາວສຸກລອງໄປເສີດເບິ່ງໃນກູເກີນພີ່ນ້ອງ ມາດຕະຖານນະ 80 ເຊັນຫາ 1 ເມດເນາະ ເພື່ອບໍ່ໃຫ້ຝົນຟ້າເຂົ້າມາຖືກບໍລິເວນແບບຊາຍຄາຫັ້ນແຫຼະ ມັນກະມີແບບໄມ້ສະຫຼອກເຊີລາດເນາະ ມັນຊິຖືກຝາ ຢ້ານມັນເກີດແບບລະອອງຝົນຖືກ ມັນກະຊິຂຶ້ນເຊື້ອລາອີ່ຫຍັງຈັກຢ່າງນີ້ແຫຼະພີ່ນ້ອງ ປະມານນີ້. ມີແຕ່ໃຫ້ເອື້ອຍໝີເພິ່ນຄຸຍກັບຊ່າງອີກ ເລື່ອງສາຍໄຟນີ້ກະອັນດັບໜຶ່ງຄືກັນເດ້ນີ້ພີ່ນ້ອງເນາະ ອັນຕະລາຍສຸດໆ ເພາະວ່າທີ່ຜ່ານມາເຮົາເຫັນໄຟເກີດລັດວົງຈອນບ່ອຍ ຄືໄດ້ມີພີ່ການໄຟຟ້າເພິ່ນຖ່າຍອັນຮູບແທ່ງທອງແດງມາໃຫ້ເບິ່ງພີ່ນ້ອງ ເວລາເຮົາຕິດຕັ້ງເຄື່ອງຕັດໄຟ ເອື້ອຍໝີຊື້ໄວ້ແລ້ວເຄື່ອງຕັດໄຟ ມັນຊິມີແທ່ງທອງແດງອັນນັ້ນມາໃສ່ ແລ້ວກະຕິດຕັ້ງລົງ ອັນ ເປັນແບບສາຍດິນອີ່ຫຍັງຈັກຢ່າງ ເວລາເກີດໄຟມັນຊິຕັດໄຟ ກະແສໄຟມັນກະຊິລົງດິນເນາະ. ຈັກສາວສຸກເວົ້າຖືກບໍ່ເວົ້າຖືກພີ່ນ້ອງ ສາວສຸກກໍບໍ່ເຄີຍເຫັນເພິ່ນເຮັດອັນນີ້ນະ ເຫັນພີ່ FC ເພິ່ນສົ່ງມາ ແລ້ວສາວສຸກກໍແຄປໃຫ້ເອື້ອຍໝີເບິ່ງ ເອື້ອຍໝີກໍວ່າ ເອີ ມີແທ່ງອັນນີ້ກໍບໍ່ໄດ້ແພງ ເອື້ອຍໝີວ່າ ຕອນເຮັດນະເພິ່ນເຮັດແບບນີ້ບໍ່ ເອື້ອຍໝີຍັງຊິຖາມເພິ່ນອີກ ພໍດີສາວສຸກກະສົ່ງໃຫ້ເອື້ອຍໝີເພິ່ນເບິ່ງແລ້ວ ຖາມເພິ່ນອີກວ່າໄດ້ເຮັດໃສ່ແທ່ງທອງແດງອັນນີ້ບໍ່ ສາວສຸກຊິຂຶ້ນໃຫ້ເບິ່ງເດີພີ່ນ້ອງ ແທ່ງທອງແດງອັນນີ້ນະເນາະ ແບບວ່າເວລາໄຟຕັດ ໄຟມັນກະຊິແລ່ນລົງ. ສາວສຸກ ແລະ ເອື້ອຍໝີຕ້ອງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຄອຍແນະນຳ ແລະ ເປັນກຳລັງໃຈໃຫ້ຄອບຄົວສາວສຸກຕະຫຼອດມາເນາະ ໃຫ້ຄຳແນະນຳ ແບບວ່າເພິ່ນຮູ້ໂຕໃດທີ່ວ່າມັນດີໆ ເພິ່ນກະແນະນຳເຂົ້າມາ ເຮົາກະດີໃຈຫຼາຍໆເນາະພີ່ນ້ອງ. ບາງເທື່ອເຮົາກະບໍ່ຮູ້ວ່າອັນນີ້ເປັນແບບນີ້ບໍ່ ປະມານນີ້ບໍ່ເນາະ ພໍພີ່ນ້ອງ FC ເພິ່ນເຫັນ ເພິ່ນກະແນະນຳເຂົ້າມາ ເຮົາກະດີໃຈຫຼາຍໆພີ່ນ້ອງ. ພີ່ນ້ອງ FC ຫຼາຍໆຄົນເພິ່ນກະເປັນຫ່ວງອີ່ຫຼີ ເພິ່ນວ່າອີ່ຕົນເອື້ອຍໝີ ແບບຢ້ານບ້ານອອກມາບໍ່ດີ ບໍ່ໂອເຄ. ເອື້ອຍໝີເພິ່ນຕັ້ງຄວາມຫວັງກັບບ້ານຫຼັງນີ້ໄວ້ຫຼາຍໆ ພີ່ນ້ອງເອີຍ ຢາກໃຫ້ບ້ານສົມບູນແບບ ແໜ້ນໜາຖາວອນ ສົມກັບເງິນທີ່ເຮົາເສຍໄປ ເຫື່ອແຮງຫາເງິນເພື່ອຊິໄດ້ເລືອດຕາແທບກະເດັນ ແລ້ວເຮົາມາເຫັນສິ່ງທີ່ເຮົາເອົາເງິນນັ້ນໄປເຮັດ ມັນອອກມາບໍ່ຄືທີ່ເຮົາຄິດ ເຮົາຊິເສຍໃຈສ່ຳໃດພີ່ນ້ອງ. ມັນກະເສຍໃຈ ເສຍໃຈຫຼາຍຫັ້ນແຫຼະ ກະເລີຍວ່າຢາກໃຫ້ບ້ານນີ້ອອກມາດີທີ່ສຸດ. ເວລາແບບຊ່າງເຮັດອີ່ຫຍັງ ເອື້ອຍໝີກະໃຫ້ສາວສຸກເຂົ້າໄປຖ່າຍມາໃຫ້ເບິ່ງວ່າປະມານນີ້ ປະມານນີ້ ເອື້ອຍໝີກະຕິດຕໍ່ລົມກັບຫົວໜ້າ ຄືຫົວໜ້າງານເນາະ ເພິ່ນກະຊິມາເບິ່ງເປັນໄລຍະໆ ມາເບິ່ງວ່າລູກນ້ອງເພິ່ນເຮັດປະມານໃດ ປະມານໃດພີ່ນ້ອງ. ຄືແມ່ວ່າເພິ່ນເຫັນມື້ນັ້ນ ຄືຫົວໜ້າເພິ່ນມາ ຄືເອົາສາຍໄຟມາເນາະ ແລະ ເອື້ອຍໝີເພິ່ນຍັງຄາໄປວິ່ງວີຊາພີ່ນ້ອງ ໄປໜອງຄາຍມື້ວານນີ້ ແລ້ວມື້ນີ້ກະກຳລັງເດີນທາງມາແຕ່ໜອງຄາຍ ກະມີບັນຫາເລື່ອງວີຊາອີກ ກະຈົນຢາກໄຫ້ມານຳທາງ ມີບັນຫາເລື່ອງວີຊາ ວີຊາບໍ່ຜ່ານນະພີ່ນ້ອງ. ກະເລີຍວ່າ ເອົ້າ ເອື້ອຍກຳລັງເດີນທາງກັບມານະຄອນພະນົມ ດຽວລົດຊິເບິດ ເພິ່ນວ່າ ຖ້າວ່າມາຮອດແລ້ວມີຈັ່ງໃດຈັ່ງຕິດຕໍ່ມາລົມກັບສາວສຸກອີກພີ່ນ້ອງ. ກະປະມານນີ້ເລີຍພີ່ນ້ອງເອີຍ. ເຫັນແລ້ວກະຄິດໜັກນຳເອື້ອຍໝີຄືກັນເດ້ ສາວສຸກກະໄດ້ເນາະ. ເຮືອນເອື້ອຍກະສ່ຳເຮືອນເຮົາພີ່ນ້ອງ ກະພະຍາຍາມຢາກເບິ່ງໃຫ້ຕະຫຼອດ ແຕ່ຄືເຮົາເຂົ້າໄປເບິ່ງນີ້ ເຮົາບໍ່ໄດ້ໄປວຸ່ນວາຍກັບຊ່າງ ບໍ່ໄດ້ໄປຕິຊົມໄປອີ່ຫຍັງຊ່າງ ເຮົາໄປເບິ່ງກະໄປເບິ່ງຊື່ໆ. ຖ້າສາວສຸກໄປເບິ່ງມື້ໃດ ສາວສຸກກະຈະຖ່າຍລົງຄລິບໃຫ້ພີ່ນ້ອງ FC ເບິ່ງນຳ ກະປະມານນັ້ນພີ່ນ້ອງ. ໄປເປັນແບບຊ່ວງໄປເບິ່ງ ເຮົາກະບໍ່ໄດ້ໄປກີດຂວາງການທຳງານຂອງຊ່າງເນາະ ໄປເບິ່ງແລ້ວກະມາລາຍງານເອື້ອຍໝີພີ່ນ້ອງ. ແຕ່ເຮົາຊິບໍ່ໄປເວົ້າອີ່ຫຍັງ ໄປເວົ້າກັບຊ່າງທີ່ວ່າເພິ່ນເຮັດງານຢູ່ເນາະ ມີແຕ່ໃຫ້ຫົວໜ້າເພິ່ນນັ້ນແຫຼະເປັນຜູ້ຕິດຕໍ່ຄຸຍ ກະປະມານນີ້ເລີຍພີ່ນ້ອງ. ຖ້າວ່າພໍ່ແມ່ພີ່ນ້ອງ FC ມີຄຳແນະນຳດີໆເພີ່ມເຕີມ ກະແນະນຳສາວສຸກເຂົ້າມາໄດ້ເດີພໍ່ແມ່ພີ່ນ້ອງ. ເອື້ອຍໝີກະກຳລັງອ່ານເບິ່ງຄອມເມັນ. ສຳລັບຄລິບນີ້ສາວສຸກກະຊິໄດ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພໍ່ແມ່ພີ່ນ້ອງ. ເປັນກຳລັງໃຈໃຫ້ຄອບຄົວສາວສຸກແດ່ເດີ. ສະບາຍດີ ບາຍບາຍ.